ນີ້ນະ ນອກຈາກຊິມີຈຸ່ມ 5000 ແລ້ວ ເພິ່ນກໍມີປະເພດຂອງກຳແກ້ມຫຍັງຕ່າງໆ ເຊັ່ນວ່າ ຂົ້ວຜັກບຸ້ງ ທອດເອັນໄກ່ ທອດມັນຝຣັ່ງ ອີ່ຫຍັງກໍປະມານນີ້ເນາະ. ແຕ່ວ່າມື້ນີ້ເຮົາຊິພາມາກິນຈຸ່ມ ເຮົາກໍເລີຍຊິສັ່ງເມນູຈຸ່ມເນາະມື້ນີ້. ນີ້ ຮ້ານຈຸ່ມເພິ່ນມີອີ່ຫຍັງ ນ້ຳເສສວນກັບນ້ຳໃສ. ແມ່ນ ມື້ນີ້ເຮົາຊິກິນນ້ຳຫຍັງດີເອື້ອຍໝ່ຳ? ເອົານ້ຳໃສກ່ອນເນາະ ເອົາເບົາໆເນາະມື້ນີ້ເນາະ. ເອົາເບົາໆ ມື້ນີ້ເຮົາຊິລອງຊິມນ້ຳໃສເບິ່ງກ່ອນວ່າລົດຊາດມັນຊິເປັນຈັ່ງໃດ. ເຂົາເຈົ້າວ່າແຊບ ເຮົາກໍຕ້ອງມາຊິມວ່າແຊບອີ່ຫຼີບໍ່. ເອົາສັ່ງເລີຍ ເອົານ້ຳໃສເນາະ. ນ້ຳໃສ ດຽວເຮົາມາສັ່ງກ່ອນ. ໝາຍ ໝາຍ ນ້ຳໃສເອົາໜຶ່ງເນາະ. ເບິ່ງເອົາຊີ້ນອັນນີ້ ເອົາຂາລາຍເນາະ ມັກກິນຊີ້ນ. ໝູສາມຊັ້ນ ເອົາຈັກອັນວະນີ້? ເອົາສອງກໍໄດ້ ສອງ ສັ່ງຂໍ້ໝູສອງ. ກິນເປັນກິນເນາະມື້ນີ້ເນາະ. ເອົາປີກໄກ່ ປີກໄກ່ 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 ເອົາອັນນີ້ ອັນນີ້ ສອງ ຕີນເອົາບໍ່? ບໍ່ ບໍ່ ກຸ້ງ ກຸ້ງ ກຸ້ງກໍເອົາ ກຸ້ງກໍຢ່າ ກຸ້ງແຊບ ສອງອັນເນາະ ອັນເພື່ອກັນເລີຍ. ເອົາ ອັນນີ້ຂາດແລ້ວ ບໍ່ມີອັນນີ້ເນາະ. ເຕົ້າຫູ້ປາ ເຕົ້າຫູ້ປາ ເຕົ້າຫູ້ປາໜຶ່ງ ເຕົ້າຫູ້ໄຂ່ໜຶ່ງ. ປາ ເອົາສອງຊະ. ປາໝາຍເຖິງ ປາເດ້ ໃຊ່ປະ? ນີ້ເຕົ້າຫູ້ປາ ລືມໄປເນາະວ່າເຕົ້າຫູ້ປາເປັນຈັ່ງໃດ. ໂອເຄ ເສັ້ນຮ້ອນ ເອົາເສັ້ນຮ້ອນ ເສັ້ນຮ້ອນສອງຊະ. ເຫັດ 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 ເອົາເຫັດ ເຫັດເຂັມເນາະ ເຫັດເຂັມສອງ ເຫັດໃຫຍ່ສອງ. ຜັກ ຜັກສີ່ຊະ ເພື່ອໄຂ່ໄກ່ ຜັກສອງກ່ອນກໍໄດ້ ແລ້ວເຮົາຄ່ອຍສັ່ງເພີ່ມ. ຜັກສອງ ໄຂ່ເດ? ເອົາໜຶ່ງ ໜຶ່ງເນາະ ເລກໂຕ 17 ເນາະ. ໂອເຄ ອັນນີ້ເຮົາເມນູເຮົາສັ່ງແລ້ວແລ້ວ ບັດນີ້ນະ ດຽວເຮົາຊິເອີ້ນເຂົາເຈົ້າມາຮັບເມນູເຮົາເນາະ. ສັ່ງເລີຍ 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 ສັ່ງເລີຍ. ອັນນີ້ເປັນຕາແຊບ ເຫັນເຂົາເຈົ້າໃສ່ແລ້ວກໍເປັນຕາແຊບອັນນີ້. ອັນນີ້ແຕ່ວ່າມັນເຜັດໜ້ອຍໜຶ່ງ. ຢາກກິນອັນນີ້ກ່ອນ ເຮົາຊິກິນນ້ຳຊຸບໃສກ່ອນ ຖ້າອີ່ມນ້ຳໃສແລ້ວເຮົາຊິສັ່ງເສສວນເພີ່ມ. ແມ່ນ ເອົາລອງຖ່າຍເມນູມັນບໍ ເມນູ ລອງເບິ່ງເມນູ ນີ້ບັນດາເມນູ. ຊິເຫັນບໍ່? ໜ້າຈະບໍ່ເຫັນປານໃດ. ເຢ້ ອາຫານມາແລ້ວ. ດຽວໆ ເອົານີ້ກໍໄດ້ ເອົາທາງລຸ່ມເລີຍ. ຮ້ານມີ 21 ຮ້ານ. ດຽວໆ ກໍຖ້າກ່ອນ ເອົາລຽນໆ ຈັ່ງຊີ້ ຢ່າຟ້າວ ຖ້າອາຫານມາກ່ອນ ຖ້າເຕົາມາກ່ອນ. ຂໍອະນຸຍາດເດີ. ເອົາເລີຍ ເອົາເລີຍ. ນີ້ອາຫານມາແລ້ວນີ້ນະ ນີ້ມີແຕ່ວ່າມາເບິ່ງເມນູອາຫານຂອງແຕ່ລະຢ່າງ. ເປີດນ້ຳຊຸບໃຫ້ເບິ່ງກ່ອນ. ອັນນີ້ນ້ຳຊຸບໃສ ຫອມ ຫອມ ນ້ຳຊຸບໃສ. ແມ່ນ ເຫັນແລ້ວຫິວເລີຍແມ່. ແມ່ນ ໄປ ມາເດີ ມາເນາະ ມາເບິ່ງທີ່ເຮົາສັ່ງເນາະ ທີ່ເຮົາສັ່ງ ມາເບິ່ງທີ່ເຮົາສັ່ງ. ອັນນີ້ແຄ່ສ່ວນໜຶ່ງເນາະ ອັນນີ້ແຄ່ສ່ວນໜຶ່ງ. ເອົາເລີຍ ເອົາເລີຍ ເອົາເບິ່ງດູ ມີຫຍັງແດ່ເຮົາສັ່ງໄປມື້ກີ້ນີ້. ຫຼາຍຢ່າງເລີຍ ເຮົາສັ່ງໄປທັງໝົດແມ່ນ 21 ຖາດເນາະ. 21 ຖາດ ມາເບິ່ງກ່ອນວ່າຊິເຫຼືອ ຫຼືຊິບໍ່ພໍ. 5000 ກໍຫຼາຍຢູ່ໃດ໋ ດຽວໄປເອົາລົງເລີຍເນາະ. ແມ່ນ ເອົາ ເລີ່ມຕົ້ນກ່ອນ ລອງເບິ່ງກ່ອນ. ອັນນີ້ເຫັດ ເຫັດ 5000 ດຽວເອົາເຫັດລົງກ່ອນນະ. ຫອມ ຫິວເຂົ້າແລ້ວ ຜູ້ສວຍນີ້ກໍກິນເຂົ້າໜ້ອຍດຽວ. ເອົາອອກ ເອົາອອກ. ເຫັດເຂັມລົງ ຫິວຫຼາຍຈົນມືສັ່ນເລີຍ ມືສັ່ນເປັນ ອ່ະ ແປງກ່ອນ. ເອົາລົງ ຕໍ່ໄປແມ່ນ ປົກກະຕິແລ້ວຮ້ານນີ້ນະຄົນຫຼາຍໆ ຂີ່ລົດກາຍແຕ່ລະມື້. ເອົາຜັກລົງເລີຍເນາະ. ເອົາຜັກລົງ. ບໍ່ຫັກເລີຍເດ້. ໃສ່ເລີຍ ໃສ່ເລີຍ. ະ ແກ່ການກິນຈຸ່ມ. ໝໍ້ນີ້ມີທຸກຢ່າງ. ອັນນີ້ປີກໄກ່ ດຽວປີກໄກ່ລົງເລີຍໃຫ້ມັນເປື່ອຍໆ ຈະໄດ້ແຊບໆ. ໂອເຄ ເອົາລົງເລີຍ ຈີ່ມັນລົງ ຈີ່ມັນລົງ. ອັນນີ້ເອົາລົງອີກ ເອົາລົງມາເລີຍ ເປື່ອຍໆ. ແມ່ນ. ຕໍ່ໄປມີຫຍັງເນາະ? ເບິ່ງວ່າມີຫຍັງແດ່. ຊີ້ນ ຊີ້ນນີ້ກໍລົງ ໝໍ້ນີ້ຊິເຕັມແລ້ວເນາະ. ເອົາເສັ້ນຮ່ອນລົງ ມັນຊິເປື່ອຍ. ອຸ້ຍ ໄຂ່ ໄຂ່ເຮົາເດ ໄຂ່ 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 ເຮົາຕ້ອງໃສ່ໄຂ່ ກິນຈຸ່ມ. ວ້າວ ເປັນຕາແຊບ. ເອົາໄປເລີຍ ທຸກຄົນ ສຳລັບຖ້າທຸກຄົນເນາະ ນີ້ເຮົາມາເບິ່ງແຈ່ວ ແຈ່ວກໍຈະເປັນຕາແຊບ ແຈ່ວຮ້ານນີ້ແຊບອີ່ຫຼີ ເປັນແຈ່ວລົດເດັດນີ້ ເບິ່ງເດີ. ແມ່ນ ກິນຈຸ່ມນະ ຖ້າວ່າແຈ່ວແຊບນະ ແຊບແນ່ນອນ. ແມ່ນ. ສະນັ້ນນະ ມາແນ່ ເພາະເຮົາໄດ້ຍິນວ່າແຈ່ວຮ້ານນີ້ແຊບ. ແຊບ ແຊບ. ແຈ່ວມັນແຊບ. ມັນແຈ່ວຢູ່ນີ້ມັນກະລົດຊາດອອກຈະເຜັດໆໜ້ອຍໜຶ່ງເນາະ ແຕ່ວ່າເຮົາບໍ່ພໍເຜັດນະ ເຮົາຕ້ອງຕື່ມບັກເຜັດອີກ ເຮົາມັກເຜັດໆ. ແຕ່ໂດຍລວມນະ ຫາກວ່າໃຜຫັ້ນນະ ບໍ່ມັກເຜັດຊີ້ນະ ບໍ່ຈຳເປັນຕ້ອງໃສ່ບັກເຜັດເພີ່ມກໍໄດ້ ແຕ່ວ່າແຊບແລ້ວ ໂດຍລວມແຈ່ວຮ້ານນີ້ ວ່າແຈ່ວເຂົາເຈົ້າແຊບ. ອ່ະ ລອງປຸງ ລອງເບິ່ງ ຕ້ອງໃສ່ມາອັນນີ້ ປຸງແຈ່ວທຳອັນ ຖ້າໝໍ້ຈຸ່ມເຮົາຄົນເນາະ. ເອີຍ ຄົນແລ້ວ ດຽວເຮົາກໍໄດ້ກິນ. ຄົນກ່ອນ ຄົນກ່ອນ ຂໍຈອກ ຈອກເຮົາຢູ່ໃສວະ? ໃສ່ຊີ້ນ ໃສ່ຊີ້ນ ໃສ່ຊີ້ນລົງໄປ. ເຮົາຊິໃສ່ຊີ້ນລົງໄປເນາະ. ອັນນັ້ນສັນຄໍໝູ ສັນຄໍໝູ. ຕໍ່ໄປ ອັນນີ້ແມ່ນຫຍັງ? ໝູສາມຊັ້ນ ໝູສາມຊັ້ນ ໄຂມັນໝູ ໝູແດດ. ດົນໆກິນເທື່ອໜຶ່ງບໍ່ເປັນຫຍັງ. ໃສ່ຄຳຄົມນີ້ຕະຫຼອດ. ສາມຊັ້ນ ໃສ່ອັນນີ້ແດ່ ໃສ່ອັນນີ້ແດ່. ເຕົ້າຫູ້ໄຂ່ ກິນຈຸ່ມຕ້ອງມີເຕົ້າຫູ້ໄຂ່ ໃສ່ລົງໄປເລີຍ. ໄປ ເອົາລະ ພໍໝໍ້ມັນເຕັມແລ້ວ. ອ່ະ ດຽວເຮົາໃສ່ເສັ້ນຮ່ອນເລີຍເນາະ. ຮ່ອນໃສ່ແລ້ວເດ້. ໃສ່ແລ້ວບໍ່? ໃສ່ແລ້ວ ໃສ່ແລ້ວ. ໂອ້ຍ ເປັນຕາແຊບອີ່ຫຼີບາດນີ້ນະ. ແລ້ວ ທ້ອງນີ້ກໍເລີ່ມຮ້ອງຫິວຈອບໆໆໆ. ແມ່ ກຸ້ງບົກໃຫຍ່ ເປັນຕາກິນ ນີ້ກຸ້ງ. ຫິວເລີຍ. ເອົາ ຕັກກ່ອນໝູ່ເລີຍເດີ ກຸ້ງນີ້. ອໍ ເຮົາເປັນສາຍຕັກແລ້ວເດີ ຕັກແລ້ວເດີ. ສຸກແລ້ວເນາະ ສຸກແລ້ວ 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 ສຸກແລ້ວ. ນີ້ເບິ່ງເດີ. ສຸກແລ້ວ ສຸກແລ້ວ ກິນແລ້ວບາດນີ້ນະ. ນີ້ ແຊບ. ກິນຕ່ອນກ່ອນໝູ່. ແຊບບໍ່ ແຊບບໍ່? ແຊບສຸດ. ໂອ້ ຖ່າຍໃຫ້ ຈະຮ້ອນໜ້ອຍໜຶ່ງ. ນີ້ ອັນນີ້ສັນຄໍໝູເນາະ ມາຊີມສັນຄໍໝູ. ສຳລັບອາຫານແລງມື້ນີ້ກໍຖືວ່າເສັດຮຽບຮ້ອຍແລ້ວ ອີ່ມຫຼາຍ ແລະທີ່ສຳຄັນກໍຄືແຊບ. ຮ້ານນີ້ຄອນເຟີມວ່າແຊບແນ່ນອນ ແລະມັກທີ່ສຸດເນາະຢູ່ຮ້ານນີ້ກໍຄືແຈ່ວ ແຈ່ວຫັ້ນແຊບແຮງ. ຖ້າໃຜໄດ້ກາຍໄປກາຍມາແຖວນີ້ກໍມາລອງຊິມໄດ້. ຮ້ານໂກ ຮ້ານຈຸ່ມ WP ນະ ຢູ່ແຖວໃກ້ໆກັບແຖວຕະຫຼາດ 103 ໂຮງໝໍ 103 ມີແຕ່ຂີ່ກາຍໂຮງໝໍມາ ແລ້ວກໍເຮົາກໍຈະຫຼຽວເບິ່ງຟາກເບື້ອງຊ້າຍ ເບິ່ງຂວາມື ເບິ່ງຂວາມື ເຮົາຈະເຫັນເລີຍເນາະ ວ່າຮ້ານຈຸ່ມນີ້ແບບຄົນຫຼາຍອີ່ຫຼີ. ເບິ່ງຈາກບັນຍາກາດໃນຮ້ານດຽວນີ້ນະ ປ້າ ຄົນແບບເຕັມເລີຍເນາະ. ຄອນເຟີມວ່າຮ້ານນີ້ແຊບ ແຊບແນ່ນອນ. ໂດຍ ຖ້າໃຜມັກຄລິບຂອງເຮົານະ ກໍຝາກໄວ້ເດີ ກົດໄລ ກົດ Subscribe ແລ້ວກໍກົດກະດິ່ງໃຫ້ພວກເຮົາສອງຄົນແນ່ເນາະ. ດຽວຄລິບໜ້າເຮົາສອງຄົນຈະພາທຸກຄົນໄປຊິມອີ່ຫຍັງນີ້ ແບບຕ້ອງຕິດຕາມເນາະ. ສຳລັບຄລິບນີ້ໄປກ່ອນ ບາຍບາຍ. ສະບາຍດີ ສະບາຍດີ ຂໍຕ້ອນຮັບທຸກຄົນເຂົ້າສູ່ລາຍການກິນໂຊນ. ຊິໄປເລີ່ມໃໝ່ໄວ້ ໃໝ່ໄດ້ບໍ່? ຝາກກົດໄລ ກົດ Subscribe ເອົາ.